ມີມະຫາລືສີກັດສະຍະປະ ໄດ້ມີເມຍສອງຄົນທີ່ເປັນເອື້ອຍນ້ອງກັນ ຄືມະຫານາງກາລຸຜູ້ເປັນເອື້ອຍ ແລະ ມະຫານາງວິນຕາຜູ້ເປັນນ້ອງ. ເຖິງວ່າຈະເປັນເອື້ອຍນ້ອງກັນແທ້ໆ, ແຕ່ພວກນາງກໍມີຄວາມຄິດ ແລະ ຄວາມປາດຖະໜາທີ່ແຕກຕ່າງກັນຢ່າງສິ້ນເຊີງ. ມະຫານາງກາລຸຜູ້ເປັນເອື້ອຍ ມີຄວາມປາດຖະໜາທີ່ຈະມີລູກຫຼານທີ່ຫຼາຍ ແລະ ມີອຳນາດເໜືອໂລກແຜ່ນດິນ, ຈຶ່ງໄດ້ໃຫ້ກຳເນີດໄຂ່ພັນໜ່ວຍ. ສ່ວນມະຫານາງວິນຕາຜູ້ເປັນນ້ອງ ປາດຖະໜາພຽງລູກທີ່ເກີດມາຈະມີຄວາມຍິ່ງໃຫຍ່ ແລະ ມີອຳນາດເໜືອກວ່າລູກຂອງກາລຸ, ເຖິງແມ່ນວ່າຈະມີຈຳນວນນ້ອຍກວ່າກໍຕາມ. ນາງຈຶ່ງໃຫ້ກຳເນີດໄຂ່ພຽງແຕ່ສອງໜ່ວຍເທົ່ານັ້ນ. ຄວາມແຕກຕ່າງນີ້ໄດ້ກາຍເປັນເຊື້ອໄຟຂອງຄວາມອິດສາ ແລະ ກາຍເປັນການແຂ່ງຂັນລະຫວ່າງສອງເອື້ອຍນ້ອງ. ຈາກນັ້ນ ໄຂ່ພັນໜ່ວຍຂອງມະຫານາງກາລຸໄດ້ແຕກອອກກາຍເປັນລູກຊາຍຫຼາຍພັນຄົນທີ່ມີລິດເດດ. ນັ້ນກໍຄືເຜົ່າພະຍານາກທັງຫຼາຍ. ພວກເຂົາມີຜິວໜັງທີ່ເຫຼື້ອມເຫຼືອງ, ສາມາດພົ້ນພິດອັນຕະລາຍຮ້າຍແຮງໄດ້ ແລະ ອາໄສຢູ່ໃນບາດານອັນລຶກລັບ. ກາລຸມີຄວາມພາກພູມໃຈໃນຈຳນວນອັນມະຫາສານຂອງລູກຊາຍ. ສ່ວນມະຫານາງວິນຕາ ຍ້ອນຄວາມໃຈຮ້ອນ ແລະ ອິດສາທີ່ເຫັນລູກຂອງກາລຸເກີດກ່ອນ, ມະຫານາງວິນຕາຈຶ່ງໄດ້ທຳລາຍໄຂ່ໜ່ວຍທຳອິດຂອງຕົນເອງ. ໄຂ່ໜ່ວຍນັ້ນໄດ້ແຕກອອກກາຍເປັນລູກຊາຍທີ່ມີຮ່າງກາຍບໍ່ສົມບູນ ພຽງແຕ່ເຄິ່ງໂຕ, ຊື່ວ່າອາລຸນ ຜູ້ໄດ້ສາບແຊ່ງແມ່ຂອງຕົນເອງຍ້ອນຄວາມບໍ່ອົດທົນ. ອາລຸນໄດ້ສາບແຊ່ງໃຫ້ແມ່ຂອງຕົນເອງວ່າ ຈະຕ້ອງຕົກເປັນທາດຮັບໃຊ້ເອື້ອຍນ້ອງຍ້ອນຄວາມບໍ່ອົດທົນ ແລະ ຄວາມອິດສາ. ພາຍຫຼັງທີ່ໃຫ້ຄຳສາບແລ້ວ, ອາລຸນກໍໄດ້ຂຶ້ນໄປເປັນຄົນຂັບລົດມ້າໃຫ້ກັບພະອາທິດ. ພະມະຫານາງວິນຕາຈຶ່ງໄດ້ຮຽນຮູ້ທີ່ຈະອົດທົນ ແລະ ລໍຖ້າໄຂ່ໜ່ວຍທີສອງແຕກອອກ, ເຊິ່ງກາຍເປັນພະຍາຄຸດຜູ້ທີ່ມີອຳນາດຍິ່ງໃຫຍ່. ແລະ ມີມື້ໜຶ່ງ ພະມະຫານາງກາລຸ ແລະ ພະມະຫາ